ໜ້າເຂົ້າຊອຍສະບັບຂອງເຮົາເອງເປັນຈັ່ງໃດ ໄປເບິ່ງນຳກັນເດີ. ເລີ່ມແລກເຮົາກໍຈະເອົາໝາກເຜັດແຫ້ງໃຫຍ່ໄປແຊ່ ແລ້ວເຮົາກໍໄປຕັດແຕ່ງເອົາໄສ້ເອົານັ້ນມັນອອກເນາະ. ຫຼັງຈາກນັ້ນເຮົາກໍຊິເອົານ້ຳມັນໝູມາຊອຍໆ ນ້ອຍໆ ແບບນີ້ນີ້ແຫຼະ ຄືແບບໃນຄລິບນັ້ນແຫຼະເນາະ. ຫຼັງຈາກນັ້ນແມ່ນເຮົາກໍຈະເອົາຫອມບົ່ວແຫ້ງມາຊອຍ ຊອຍນ້ອຍໆເດີ ຊອຍໄປຊອຍມາ. ຫຼັງຈາກນັ້ນແລ້ວເຮົາກໍຈະເອົາກະທຽມມາທຸບ ທຸບໆ ແລ້ວກໍມາສັບໆໆ ໃຫ້ມັນລະອຽດ. ອັນນີ້ກໍຄືໝາກຖົ່ວເນົ່າແຫ້ງເນາະ ເຮົາບໍ່ມີໝາກຖົ່ວເນົ່າປຽກ ເຮົາກໍເອົາໝາກຖົ່ວເນົ່າແຫ້ງນີ້ມາແຊ່ໃຫ້ມັນປຽກ. ຫຼັງຈາກນັ້ນເຮົາເອົາໝາກເຜັດໃຫຍ່ທີ່ເຮົາຕັດແຕ່ງແລ້ວເອົາມາໃສ່ໂຖປັ່ນ ໃສ່ໂຖປັ່ນເປັນທີ່ຮຽບຮ້ອຍ ເຮົາກໍປັ່ນ ປັ່ນແລ້ວຮູ້ສຶກວ່າມັນຟືດ ຟືດ ເຮົາກໍຕ້ອງໄດ້ໃສ່ນ້ຳ ເຮົາກໍເລີຍເອົານ້ຳແຊ່ໝາກຖົ່ວເນົ່າຫັ້ນມາປັ່ນ ປັ່ນຈະໄດ້ມັນກໍຟືດຄືເກົ່າ. ເຮົາກໍເລີຍຕັດສິນໃຈເອົາໝາກເລັ່ນໃສ່ເນາະ ບາດນີ້ໝາກເລັ່ນໃສ່ຫຼາຍໆໄປເລີຍ ໃສ່ແລ້ວ ແລ້ວກໍປັ່ນ ປັ່ນ ເຮົາປັ່ນ ເຮົາຈະປັ່ນວາງ ປັ່ນວາງເນາະ ເພື່ອບໍ່ໃຫ້ຈັກນີ້ມັນທຳງານຮ້ອນເກີນໄປ ຊີ້ແຫຼະ ມັນກໍປັ່ນ ປັ່ນ ປັ່ນໄປເລີຍ. ນີ້ ເຮົາກໍໄດ້ແລ້ວ ອັນນີ້ຂອງເຮົາເນາະ. ຫຼັງຈາກນັ້ນເຮົາກໍຄ້າງໝໍ້ຄ້າງໄວ້ ເອົານ້ຳມັນໝູຂອງເຮົາໄປດາດໃສ່ໝໍ້ຄ້າງ ຄົນໄປຄົນມາ ຄົນໄປຄົນມາຈົນໃຫ້ມັນເຫຼືອງເດີ ເຫຼືອງໃຫ້ມັນຫອມພຸ້ນແຫຼະເນາະ. ຫຼັງຈາກນັ້ນຖ້າມັນເຫຼືອງມັນຫອມແລ້ວ ເຮົາກໍຕ້ອງເອົາຫອມບົ່ວແຫ້ງມາໃສ່ ນີ້ ໂຕນີ້ທີ່ເຮົາຕຽມໄວ້ນະ ຊອຍໃສ່ ຈຽວໃຫ້ມັນຫອມໜ້ອຍໜຶ່ງເດີ. ຖ້າມັນຫອມໄປແລ້ວກໍເອົາກະທຽມມາໃສ່. ເປັນຫຍັງຄືແຍກກັນເນາະ? ເພື່ອວ່າຄວາມໄໝ້ຄວາມນັ້ນຂອງມັນ ມັນຈະເທົ່າທຽມກັນ. ຫຼັງຈາກນັ້ນໄດ້ທີ່ແລ້ວ ເຮົາກໍເອົາໝູເຮົາມາຂົ້ວ ຂົ້ວ ຂົ້ວແບບນີ້ ຂົ້ວໄປຂົ້ວມາ ຮູ້ສຶກວ່າເມື່ອຍ ເຮົາກໍເລີຍປ່ຽນໝໍ້ຄ້າງ ເປັນໝໍ້ຄ້າງໃຫຍ່ເນາະ. ປ່ຽນໝໍ້ຄ້າງແລ້ວ ເຮົາກໍເອົາສິ່ງທີ່ເຮົາບົດຫັ້ນໃສ່ ໃສ່ໄປແລ້ວ ເຮົາກໍຄົນໄປຄົນມາ ແລ້ວກໍໃຊ້ໄຟອ່ອນ ໃຊ້ໄຟແຮງ ກໍຕາມຈັງຫວະຂອງມັນຫັ້ນ ກໍປຸງລົດດ້ວຍເກືອ ແປ້ງນົວ ແລ້ວກໍນ້ຳປາໜ້ອຍໜຶ່ງເດີພວກເຈົ້າເດີ. ເລື່ອງຄວາມແຊບຄວາມນົວນີ້ກໍແລ້ວແຕ່ປາກແຕ່ສົບຂອງຜູ້ໃດເນາະ ກໍຊີມເອົາເອງ. ຫຼັງຈາກທີ່ເຮົາໃຊ້ໄຟອ່ອນໄຟແຮງຄົນໄປຄົນມານີ້ ມັນກໍໄດ້ເປັນແບບນີ້ເດີພວກເຈົ້າເດີ. ແລ້ວເຮົາກໍຊີມເບິ່ງ ຖ້າມັນແຫ້ງແລ້ວ ຢາກໄດ້ຄວາມແຫ້ງຄວາມໃດກໍເພິ່ງພໍໃຈກໍເຮັດເອົາເນາະ. ສູດມັນກໍມີປະມານນີ້ເດີ ສຳລັບສູດໜ້າເຂົ້າຊອຍຂອງເຮົາ. ເປັນຈັ່ງໃດ ຖືກໃຈບໍ່ເດ້?